ປາກູໂຕນມັນຢູ່ບໍ່ໄດ້. ວ່າຊິໄປເອົາດອກໄຟ ໄປໃສ? ດີໄດ້ກໍບອກອັນນັ້ນໄປຖາມຊື້ດອກໄຟແລ້ວ ໂຕດອກໄຟອັນເປັນເສັ້ນນ້ອຍໆ ຍາວລົງງານດອງຫັ້ນນະ ບໍ່ທັນເຂົາກໍເອົາໄປ. ດອກໄຟອັນນ້ຳຢົດ ໄດ້ແຕ່ດອກໄຟປ້ອມ. ໂຕນ້ຳຢົດນະບໍ່ໄດ້. ບໍ່ໄດ້ຊ້ຳ ເຂົາ ລາວບອກວ່າເຂົາຈອງຕັ້ງແຕ່ບໍ່ທັນແລ້ວງານ ດອກໄຟຈະເປັນເສັ້ນ ເປັນເສັ້ນຍ້ອຍລົງ ເຂົາຈອງຕັ້ງແຕ່ບໍ່ທັນແລ້ວງານ ແລ້ວງານເຂົາກໍ ພາຜູ້ບ່າວໄປຖ່າຍຮູບຊຽງຂອງນີ້ແຫຼະ. ຖ່າຍວິວທາງໄທ ອາກາດຮ້ອນດີເດ້ ກໍຍັງວ່າໝ່ອງນີ້ເລີຍ ອັນນີ້ຮ້ານຕົ້ນເດືອນ. ຈອດ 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 ຈອດ. ເຮົາແນມມາແຕ່ຝັ່ງໄທເຄີຍເຫັນ ໂອ້ ຮອດກາຍບໍ່ ຮ້ານຕຳກ້ວຍຫັ້ນ ຮ້ານຕຳກ້ວຍ. ບໍ່ຈື່. ມື້ນັ້ນແວ່ບໍ່? ບໍ່. ແລ້ວລາວກໍຊິພາລະນາມາຫຼາຍ ພາລະນາແລ້ວບໍ່ໄດ້ແວ່ຈັກຮ້ານ ຊິເວົ້າອີ່ຫຼີ ອີ່ຫຼີ. ຖາມກັນໄປກັນມາຢູ່ ນີ້ແວ່ບໍ່? ຊິລົງບໍ່? ຊິລົງບໍ່? ເອີ ຢາກບໍ່? ຈ້າ ຖາມຄືນ ຢາກບໍ່? ບໍ່ຢາກຊອກເລີຍວ່າບໍ່ຢາກ. ຄັນຢາກກໍແວ່. ຢາກບໍ່ຕ້ອງແວ່ ຊິແວ່ກໍແວ່ແຕ່ມື້ນັ້ນນະ. ບໍ່ ເວົ້າພື້ນເວົ້າກໍມີສອງຄົນຫັ້ນນະ. ອັນນີ້ກໍເຂົາປິດແລ້ວ. ຖາມກັນ ຖາມໄປຖາມມາ ກາຍຮ້ານ ບໍ່ ສະຫຼຸບແລ້ວບໍ່ໄດ້ແວ່ ໄດ້ກິນຕຳກ້ວຍ. ອີ່ມຫຍັງແດ່ມື້ນັ້ນຫະ? ກິນຫຍັງມາ? ກິນຕຳມານັ້ນແຫຼະ. ເອີ ຕຳ ໂອ້ ແມ່ນແຫຼະ ກິນຕຳມາແຕ່ວັດແລ້ວ.